ນີ້ມາເບິ່ງຫາງລົດໄຖພີ່ນ້ອງ ທີ່ປັດຈຸບັນນີ້ຄົນນິຍົມໃຊ້ກັນເນາະພີ່ນ້ອງເນາະ. ແຕ່ກ່ອນເພິ່ນກໍນິຍົມໃຊ້ສອງເກຍ ມາປັດຈຸບັນນີ້ເນາະພີ່ນ້ອງເນາະ ຜ່ານມາ 20 ກວ່າປີກໍຊິໃຊ້ສາມເກຍເນາະ. ນີ້ພີ່ນ້ອງມາເບິ່ງເນາະ ລາຄາກໍຊິປະມານ 30,000 ກວ່າບາດພີ່ນ້ອງ ໃໝ່ໆເລີຍນີ້ເນາະ 30,000 ກວ່າບາດເນາະ. ການຂັບຂີ່ການໃຊ້ງານກໍຄືໃຊ້ງານງ່າຍພີ່ນ້ອງ ມັນເບົາເນາະ ມັນເບົາ ຈະບໍ່ໜັກພີ່ນ້ອງ ໃຊ້ງານກໍໄດ້. ນີ້ເຫັນບໍ່ພີ່ນ້ອງເອີຍ ຕາຊ້າງເນາະ ເປັນຂອງສະຫຍາມເນາະ. ອັນນີ້ໃໝ່ໆ ພີ່ນ້ອງ ໃໝ່ໆເລີຍນີ້ ເຫັນບໍ່ ເກຍນີ້ໃໝ່ໆເລີຍ ນີ້ເປັນຂອງໃໝ່ເນາະ ມາຈາກຂອງຄູໂບຕ້າແຫຼະພີ່ນ້ອງ ເຫັນບໍ່ ເພິ່ນກຳລັງຊື້ປະມານ 3 ປີເນາະ ໃຊ້ງານຄັກພີ່ນ້ອງເອີຍ. ຈະໄຖນາ ຈະໄປໄຮ່ໄປສວນ ຫຼືໃຊ້ງານທຸກຊະນິດນະ ໄປວຽກໄປງານ ມັນງາມນະພີ່ນ້ອງ. ຄັນໃນໝູ່ບ້ານເຮົາມີລົດໄຖນີ້ກໍຄືວ່າຄັກຂະໜາດນະ. ອັນນີ້ເປັນເຄື່ອງລົດໄຖ ເປັນຂອງໂກເດັນໂບ ແມ່ນບໍ່ພໍ່ເຖົ້າ? ໂກເດັນໂບກໍເກີດພ້ອມກັບອັນຄູໂບຕ້າແຫຼະພີ່ນ້ອງ ເກີດພ້ອມດຽວກັນເນາະ ແຕ່ວ່າເປັນຂອງ ໜ້າຊິເປັນ ຈຳບໍ່ຜິດ ອາດຊິເປັນຂອງຈີນບໍ່ພໍ່ເຖົ້າ? ຂອງຈີນເນາະ. ແຕ່ຂອງຈີນນີ້ພີ່ນ້ອງ ບ່າວກ້ອງຊິເວົ້າໃຫ້ຟັງເນາະ ເຄື່ອງລຸ້ນນີ້ນະ ເລັ່ງຂຶ້ນຂະໜາດ. ແຕ່ວ່າໂກເດັນໂບຈະໃຊ້ອັນພວກອັນອຸປະກອນຕ່າງໆນີ້ ອາໄຫຼ່ຕ່າງໆນີ້ ພີ່ນ້ອງໃຊ້ລວມກັບອັນຂອງຄູໂບຕ້າກໍໄດ້ເນາະພີ່ນ້ອງເນາະ. ໃຊ້ໄດ້ປົກກະຕິເລີຍເນາະພີ່ນ້ອງເນາະ. ຄືພໍ່ເຖົ້າເພິ່ນຍົກຫົວໂຕນີ້ເນາະ ມາຈາກສອງຫາງນັ້ນແຫຼະພີ່ນ້ອງ ຂອງອັນບິກຈິ້ວ 88 ເນາະ. ນີ້ເພິ່ນກໍເອົາມາໃສ່ກັບໂຕນີ້ ເພາະວ່າປັດຈຸບັນນີ້ຄືວ່າຄົນນິຍົມໃຊ້ແບບນີ້ພີ່ນ້ອງ ມັນໄປງ່າຍມາງ່າຍ ມັນໄວ. ເພາະວ່າແຕ່ກ່ອນມັນຈະມີແຄ່ເກຍສອງແມ່ນບໍ່ພີ່ນ້ອງ? ນີ້ມາມີແຕ່ເກຍສອງ ຊຸມື້ນີ້ມີສາມເກຍເນາະ ຊຸມື້ນີ້ມີສາມເກຍ ພີ່ນ້ອງເບິ່ງຕິ ນີ້ມີສາມເກຍ ແລ້ວກໍການຈັບຊ່ວງມັນ ຈັງຫວະມັນໄດ້ຄັກນະພີ່ນ້ອງເອີຍ. ນີ້ເນາະ ຄົນນິຍົມໃຊ້ແຫຼະພີ່ນ້ອງ ເປັນຂອງຄູໂບຕ້າແຫຼະພີ່ນ້ອງ ຕາຊ້າງເນາະ. ແຕ່ວ່າມັນຈະມີເຄື່ອງຂອງໄທແດ່ກໍມີພີ່ນ້ອງ ແຕ່ວ່າລຸ້ນນີ້ນະ ຈະເຫັນແຕ່ແຖວນີ້ແຫຼະສ່ວນມາກເນາະ. ນີ້ໂກເດັນໂບເນາະພີ່ນ້ອງເນາະ ແຕ່ກໍເປັນຕາຂອງໄທນັ້ນແຫຼະພີ່ນ້ອງ ທີ່ເອົາມາຈາກໄທເນາະ. ໂກເດັນໂບກໍຄືເພິ່ນຈຳໜ່າຍໄປໄທ ກໍຊື້ມາ ໂອ້ ດົນແລ້ວບໍ່ຈັກນີ້. ອັນນີ້ຈັກປີເຈົ້າພໍ່ເຖົ້ານີ້? ຈັກປີແລ້ວນີ້? 9 ປີ ໂກເດັນ ອັນນີ້ 2016 9 ປີ ໂກເດັນ ໂອ້ 10 ປີ 2016 ກໍ 10 ປີ 10 ປີປີນີ້ພີ່ນ້ອງເອີຍ. 10 ປີປີນີ້ ຄືວ່າຍັງບໍ່ທັນໄດ້ຖ່າຍຫຍັງ ຄືວ່າພໍ່ເຖົ້າເພິ່ນທະນຸຖະໜອມການໃຊ້ງານກໍໂອເຄເລີຍພີ່ນ້ອງເອີຍ. ເພິ່ນບໍ່ທັນໄດ້ປ່ຽນອີ່ຫຍັງເນາະ ຫຼັກໆເລີຍປ່ຽນແຕ່ນ້ຳມັນເຄື່ອງ ເພື່ອທະນຸຖະໜອມທາງໃນເນາະພີ່ນ້ອງເນາະ. ແຕ່ລະປີຄືປ່ຽນແຕ່ນ້ຳມັນເຄື່ອງເນາະ ກ່ອນຊິລົງໄຮ່ລົງນາ ຫຼືໃຊ້ງານໜັກໆເນາະພີ່ນ້ອງເນາະ. ກໍຄືປັດຈຸບັນນີ້ເຮົາຈະມາເຫັນອັນໂຄງເນາະ ໂຄງລົດໄຖນີ້ ທີ່ວ່າຄົນນິຍົມໃຊ້ ມັນເບົາ ແລ້ວກະມັນດູແລງ່າຍ ແລ້ວກະຫາອາໄຫຼ່ງ່າຍເນາະພີ່ນ້ອງ ຫາອາໄຫຼ່ງ່າຍຕ່າງໆນີ້ ຄືວ່າຂອງໃໝ່ເຂົາເຈົ້າແບບໃນຮ້ານໃນຫຍັງ ເຂົາເຈົ້າກໍມາໄວ້ນະພີ່ນ້ອງ. ແຕ່ກ່ອນຄັນວ່າເຮົາໃຊ້ອັນນັ້ນແມ່ນບໍ່ ມາສ້ອມປັດຈຸບັນນີ້ຈະຫາອາໄຫຼ່ຍາກຄືອັນກ່ອນນະພີ່ນ້ອງ ຄັນເຄື່ອງແບບສອງເກຍແຕ່ກີ້ນະ. ແຕ່ວ່າສາມເກຍນີ້ຄືຄົນນິຍົມໃຊ້ ແລ້ວມັນກໍຫາງ່າຍໄປຕານີ້ພີ່ນ້ອງເອີຍ. ອັນນີ້ເປັນມັອກລົດເນາະ ແຕ່ວ່າທາງໄທເອີ້ນຫຍັງ ເຮືອນລົດບໍ່ ເຮົາກໍບໍ່ຈັກຄືກັນເນາະ. ກໍຄືເພິ່ນທະນຸຖະໜອມ ພໍ່ເຖົ້າເພິ່ນທະນຸຖະໜອມການໃຊ້ງານປົກກະຕິເລີຍພີ່ນ້ອງ. ໜັກເບົາເອົາສູ້ພີ່ນ້ອງ ໂກເດັນໂບເນາະ ແລ້ວກໍຫາງສະຫຍາມເນາະ ອັນບັນທຸກໜັກບັນທຸກເບົານະ ໃຊ້ງານຄັກພີ່ນ້ອງເອີຍ ຕາຊ້າງເນາະ. ນີ້ເບິ່ງເນາະພີ່ນ້ອງເອີຍ ກໍຄືຄົນນິຍົມໃຊ້ເລີຍແຫຼະປັດຈຸບັນນີ້ເນາະ ນິຍົມໃຊ້ເນາະ ເພາະວ່າມັນໃຊ້ງ່າຍນະພີ່ນ້ອງ ມັນໃຊ້ງ່າຍ. ນີ້ເບິ່ງລວມໆເລີຍ ບ່າວກ້ອງເບິ່ງເລີຍ ເພາະວ່າທາງໄທກໍຄືເພິ່ນ ປັດຈຸບັນນີ້ກໍຄືເຂົາເຈົ້າບໍ່ຄ່ອຍນິຍົມໃຊ້ຄືທາງລາວເຮົາ ເພາະວ່າທາງລາວເຮົາ ຖ້າວ່າມີລົດໄຖນີ້ກໍສ່ຳຄົນມີຜູ້ໜຶ່ງແລ້ວພີ່ນ້ອງ ໃນໝູ່ບ້ານກໍຄືຄົນມີຜູ້ໜຶ່ງແລ້ວ. ຄືພໍ່ເຖົ້າເພິ່ນຊື້ນະ 3-4 ປີເລີຍ ຍັງໃຊ້ໄດ້ປົກກະຕິ. ນີ້ເຫັນບໍ່ ຍັງບໍ່ໄດ້ໂປະໄດ້ປ່ຽນອີ່ຫຍັງ ຍັງບໍ່ໄດ້ສ້ອມໄດ້ແກ້ອີ່ຫຍັງ ຄືວ່າຂອງມັນດີໄປເລື້ອຍໆນະພີ່ນ້ອງ. ແຕ່ວ່າຫັ້ນຂອງລຸ້ນເກົ່ານະ ມັນດີອີ່ຫຼີ ຂອງລຸ້ນເກົ່ານະພີ່ນ້ອງ. ດີກໍຄື ການໃຊ້ງານຕ່າງໆນານາ ຄືວ່ານັ້ນແຫຼະ ເຫັນບໍ່ 26 ປີນະ ບິກຈິ້ວ 88 ນະ ເຫັນບໍ່ 26 ປີຍັງໃຊ້ງານໄດ້ປົກກະຕິເນາະ ແຄ່ວ່າເພິ່ນຖອດຫົວ ໃຊ້ຍາມແລ້ງ ຍາມຂີ້ຝຸ່ນໄງ່ ເພາະວ່າຈະໃຊ້ສາມເກຍເພື່ອເດີນທາງເນາະພີ່ນ້ອງ ເດີນທາງໄປນັ້ນໄປນີ້ມັນງ່າຍ ມັນເບົາເນາະ ເຫັນບໍ່ ນີ້ ໃສ່ເກຍໃສ່ຫຍັງໂອເຄພີ່ນ້ອງ ໃສ່ເກຍໃສ່ຫຍັງ ເຫັນບໍ່ ມັນງ່າຍເນາະ ດຽວຊ່ວງວ່າງ ຊ່ວງກາງເນາະ ຊ່ວງກາງ ເຫັນ ມັນເປັນສູນ ສູນດີເນາະພີ່ນ້ອງ ສູນມັນດີ ເຫັນບໍ່ ເພາະວ່າຂອງໃໝ່ໃສ່ກໍຄັກພີ່ນ້ອງເອີຍ ນີ້ເຫັນບໍ່ ຊູມເບິ່ງເນາະ ຖືວ່າບໍ່ສຶກບໍ່ຫຼໍນະ ຂອງໃໝ່ນະພີ່ນ້ອງເອີຍ ນຳໃຊ້ໄດ້ເບິດເນາະ ແຕ່ວ່າທາງລາວເຮົານິຍົມສຸດແຫຼະ ແລ້ວກະຊິຂະເໝນນີ້ແຫຼະ ຂະເໝນກໍຊິນຳໃຊ້ຫຼາຍເນາະ ທີ່ເຫັນເນາະ ທາງໄທເພິ່ນຈະ ດຽວນີ້ເພິ່ນຈະໃຊ້ແຕ່ພວກໂຄໂບຕ້າພີ່ນ້ອງ ໂຄໂບຕ້າເນາະ RT ແບບນັ້ນເນາະ ຂອງໄທຈະມີແບບຄົນນິຍົມຈິງໆ RT ແລ້ວກະ ຢັນມາບໍ ຂອງໄທແບບ ແຕ່ວ່າທາງລາວເຮົາຢາກຫາຍາກ ຖ້າວ່າໄດ້ໃຊ້ແລ້ວດີອີ່ຫຼີ ເຫັນເຄື່ອງອັນໃນໝູ່ບ້ານນີ້ເພິ່ນໃຊ້ມາ 30 ປີເນາະ ເຄື່ອງຢັນມານີ້ພີ່ນ້ອງ ເຄື່ອງຢັນມາ ຫົວຢັນມາເນາະ ແຕ່ວ່າໂຄໂບຕ້າເນາະ ໂຄໂບຕ້າ ET ກະຊິຫາຍາກແດ່ ນອກຈາກໄປຫາຊື້ຢູ່ໄທເນາະພີ່ນ້ອງເນາະ ສັ່ງເພິ່ນເນາະ ET ເນາະ ET ໂຄໂບຕ້າ ໂຄໂບຕ້າ ET ເນາະພີ່ນ້ອງເນາະ ແຕ່ບ່າວກ້ອງ ໂກລເດັນໂບ ບ່າວກ້ອງມັກອັນໜຶ່ງ ມັກພານ້ຳມັນມັນ ພານ້ຳມັນກົມ ພານ້ຳມັນກົມ ເປີດງ່າຍປິດງ່າຍພີ່ນ້ອງ ປິດດີແໜ້ນດີເນາະ ນີ້ ແໜ້ນດີ ລະບົບການໃຊ້ງານ ຄືພໍ່ເຖົ້າເພິ່ນໃຊ້ດີເລີຍ 10 ປີເຕັມເນາະ 10 ປີເຕັມ ວ່າເພິ່ນຊື້ປີ 2016 ເນາະພີ່ນ້ອງເນາະ ຄືວ່າການໃຊ້ງານບໍ່ສຶກບໍ່ຫຼໍປານໃດເນາະພີ່ນ້ອງເນາະ ບໍ່ເຄີຍປ່ຽນຫຍັງເພິ່ນວ່າເນາະພີ່ນ້ອງເນາະ ອັນນີ້ຄືຫາງລົດໄຖທີ່ເຂົາເຈົ້າໃຊ້ປັດຈຸບັນນີ້ເນາະ ເບິ່ງນຳກັນພີ່ນ້ອງ ທີ່ຄົນນິຍົມໃຊ້ກັນເນາະ ທົ່ວໄປເລີຍແຫຼະ ຜູ້ໃດມີກໍວ່າ ໂອ້ ຄັກແລ້ວນະ ຫັ້ນວ່າໄດ້ໃຊ້ເລີຍເນາະພີ່ນ້ອງເນາະ ກັບມາເບິ່ງຂອງແຕ່ກີ້ເນາະ ຂອງແຕ່ກີ້ກໍຄືນີ້ແຫຼະ ຈະມີສອງເກຍເນາະ ສອງເກຍ ແຕ່ວ່າບໍ່ຮູ້ມີອັນອີ່ຫຍັງແດ່ນະ ສອງເກຍກໍໄດ້ພີ່ນ້ອງ ສອງເກຍ ເປັນສອງເກຍອີ່ຫຍັງແດ່ເນາະ ເປັນຂອງສະຫຍອກສະຫຍາມ ເປັນຂອງບິກຈິ້ວ ເປັນຂອງອີ່ຫຍັງ ບ່າວກ້ອງກໍບໍ່ຮູ້ຈັກປານໃດເນາະ ລຸ້ນນີ້ ເພາະມັນລຸ້ນບ່າວກ້ອງເກີດເນາະພີ່ນ້ອງເນາະ ອັນນີ້ 26 ປີເນາະ ສ້າງ ຄັນວ່າບ່າວກ້ອງອັນຄິດບໍ່ຜິດເນາະ ຫຼືວ່າຂໍ້ມູນບໍ່ຜິດພາດ ກໍຄືເພິ່ນຜະລິດປີ 2000 ເນາະພີ່ນ້ອງເນາະ ຄັນໄລ່ປັດຈຸບັນນີ້ກໍອັນ 26 ປີພີ່ນ້ອງ 26 ປີເນາະ ເພາະວ່າຖ້າປີ 2000 ເນາະ ຄືພໍ່ເຖົ້າເພິ່ນມີສອງຫາງເນາະ ຄືວ່າເພິ່ນປ່ຽນໃຊ້ງານ ຍາມໄຖນາ ໃຊ້ໄຖນາໜັກໆ ເພິ່ນກໍເອົານີ້ ອັນນີ້ໄຖພີ່ນ້ອງ ອັນນີ້ໄຖ ແຕ່ວ່າເປັນຫົວຈັກຂອງອັນໂກລເດັນໂບເນາະ ຫົວຈັກໂກລເດັນໂບໄດ໋ ແຕ່ເລື່ອງມັກນີ້ ມັກຕົວນີ້ບໍ່ຂອງ ຄັນເຮົາເອົາໄປແຕ່ງໄປຂັດເຮັດດີໆນີ້ພີ່ນ້ອງ ໂອ້ ບໍ່ຢາກເວົ້າເລີຍຄວາມງາມເນາະ ເພາະວ່າຂອງເກົ່າເຮົາມາອັບເດດໃໝ່ເນາະ ມາອັບເດດໃໝ່ ມາເຮັດຣີໄຊເຄິນເນາະ ມາປ່ຽນ ມາແຕ່ງເຫຼັກແຕ່ງຫຍັງນະພີ່ນ້ອງ ແຕ່ງໃຫ້ມັນເໝາະສົມໃນການໃຊ້ງານປັດຈຸບັນນີ້ ເຮັດໃຫ້ມັນໃຊ້ງານໄດ້ອັນເລັວ ບັນທຸກໄດ້ໜັກເນາະ ລາກໄດ້ຄັກ ຄືຄວາມຕ້ອງການທີ່ເຮົາມັກໃຊ້ກັນພີ່ນ້ອງເນາະ ອັນນີ້ຄືຄົນລຸ້ນເກົ່າເຂົາເຈົ້າພາກັນຫາ ຄືແຕ່ກີ້ນະ 20 ກວ່າປີນະພີ່ນ້ອງເນາະ ຄືເພິ່ນນຳໃຊ້ລຸ້ນນີ້ ແຕ່ມາປັດຈຸບັນນີ້ຄືໃຊ້ອັນນັ້ນພີ່ນ້ອງ ສະຫຍາມສາມເກຍເນາະ ສະຫຍາມສາມເກຍນະ ປັດຈຸບັນໃຊ້ສະຫຍາມສາມເກຍເນາະ ແລ້ວແຕ່ຜູ້ໃດມີຕົ້ນທຶນຊື້ເນາະພີ່ນ້ອງເນາະ ຂອງແທ້ຂອງທຽມ ແຕ່ພໍ່ເຖົ້າລາວຊື້ຂອງແທ້ນະພີ່ນ້ອງ 30,000 ກວ່າບາດໃນປັດຈຸບັນນີ້ ຖ້າໄລ່ຕາມເລດເງິນປັດຈຸບັນນີ້ນະພີ່ນ້ອງເນາະ ແຕ່ຫົວຈັກເປັນຂອງໂກລເດັນໂບເນາະ ເພິ່ນໃຊ້ມາ 10 ກວ່າປີແລ້ວ 10 ປີເນາະພີ່ນ້ອງ ແຕ່ວ່າຍັງໃໝ່ ຍັງໃໝ່ເນາະພີ່ນ້ອງເນາະ ຖ້າວ່າຂາຍ ຄືຂາຍປັດຈຸບັນນີ້ ຫ້ວຍ ໄດ້ລາຄາແພງເດ້ພີ່ນ້ອງເອີຍ ເພາະວ່າມັນຖືວ່າໃຊ້ງານກໍບໍ່ໄດ້ສຶກໄດ້ຫຼໍອີ່ຫຍັງຫັ້ນນະ ນີ້ແຫຼະພີ່ນ້ອງເອີຍ ເອົ້າ ນີ້ແຫຼະພີ່ນ້ອງ ລວມໆເບິດເນາະ ຫາງລົດໄຖທີ່ເຂົາເຈົ້າໃຊ້ປັດຈຸບັນກັບໃນອະດີດເດີພີ່ນ້ອງເດີ ນີ້ທີ່ບ່າວກ້ອງນຳສະເໜີໃຫ້ພີ່ນ້ອງເພິ່ນ ເບິ່ງເພິ່ນຟັງນຳ. ພີ່ນ້ອງຄິດເຫັນຈັ່ງໃດພີ່ນ້ອງເອີຍ? ແຕກຕ່າງກັນແນວໃດເນາະ ສາມເກຍກັບສອງເກຍເດີພີ່ນ້ອງເດີ. ເບິ່ງນຳກັນ ແລະໃຫ້ຄວາມຄິດເຫັນແດ່ເດີ.